ຖິ້ມມີດກ່ອນ ຄັນບໍ່ເຮັດນະ ຖິ້ມມີດກ່ອນ ຖິ້ມມີດກ່ອນ ຖິ້ມມີດ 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 ປະມີດກ່ອນ ປະມີດກ່ອນ ຖິ້ມມີດກ່ອນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ຄລິບທີ່ກຳລັງເປັນກະແສໃນໂຊຊຽວຂອງລາວໃນປັດຈຸບັນ ກໍເລື່ອງຂອງໂຈນເຂົ້າໄປລັກກາເຟ, ເຊິ່ງຕອນນີ້ກຳລັງວິພາກວິຈານກັນຄ່ອນຂ້າງທີ່ຈະໜັກໃນໂຊຊຽວລາວ. ດຽວເຮົາຈະເປີດຄລິບເຕັມໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ຖິ້ມມີດກ່ອນ ຄັນບໍ່ເຮັດນະ ຖິ້ມມີດກ່ອນ ຖິ້ມມີດກ່ອນ ຖິ້ມມີດ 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 ປະມີດກ່ອນ ປະມີດກ່ອນ ຖິ້ມມີດກ່ອນ ຖິ້ມມີດດິ. ກູຫ້າມ ບໍ່ ລົມດີໆ ລົມດີໆກ່ອນ ເຈົ້າຖິ້ມມີດ ບໍ່ ເຂົາຖິ້ມມີດກ່ອນກໍໄດ້ນະ ວາງມີດ ວາງມີດ ເອີ ເຂົາຖິ້ມມີດກ່ອນ ບໍ່ເປັນຫຍັງດອກ. ບໍ່ຕ້ອງເຮັດໃຫ້ເຂົາກໍໄດ້ນະ ບໍ່ໄດ້ ໃຈເຢັນ ໃຈເຢັນ ເອີ ມາ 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 ໄປສົ່ງຄືນ ເອີ ບໍ່ເປັນຫຍັງ ບໍ່ເປັນຫຍັງ ເກຍບໍ່ທັນໄປ ເຈົ້າວາງກ່ອນ ວາງມີດກ່ອນ ວາງມີດ ວາງມີດ ວາງມີດກ່ອນ ເຂົາກ່ອນ ໄປເຮັດຫຍັງ ວາງກ່ອນ ມີດ ວາງກ່ອນ ວາງ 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 ທຳໄມເຈົ້າວາງມີດນີ້ ຈະບອກ ວາງມາ ວາງ ວາງມີດນະ ອ້າຍ ຢ່າຟ້າວ ຢ່າຟ້າວ ປະທານນະ ໃຈເຢັນໆກັນນະ ເອີ ວາງກ່ອນມີດນະ ປະມີດກ່ອນ ໄວ ປະມີດກ່ອນ ໄວ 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 ວາງ ວາງ ວາງມີດລົງ ອ້າຍ ວາງມີດລົງ ເຂົາບໍ່ເຮັດຫຍັງ ບໍ່ເຮັດຫຍັງ ວາງລົງກ່ອນນະ ອ້າຍ ບໍ່ເປັນຫຍັງດອກ ວາງລົງ ວາງລົງ ເຂົາລົມກັນ ວາງລົງ ປະ ປະ ມີດ ປະ ປະ ໂທຫາເຂົາມາຫຼາຍໆຄົນເລີຍນະ ໂທຫາເຂົາບອກອັນນັ້ນເດ້ ຄັນວາງມີດອະ ວາງມີດໄວ້ ວາງມີດ ວາງມີດກ່ອນ ວາງມີດກ່ອນ ເອີ ມີດວາງບໍ່ ມີດເຈົ້າ ວາງກ່ອນ ຂໍໂທດຫັ້ນແຫຼະ ວາງມີດ ຖິ້ມມີດກ່ອນ ນັ່ງລົງ ນັ່ງລົງ ໂທຫາສະບາຍໄປ ບໍ່ເປັນຫຍັງ ບໍ່ເປັນຫຍັງ ນັ່ງລົງ ວາງມີດກ່ອນ ວາງມີດກ່ອນ ບໍ່ເຮັດຫຍັງ ວາງກ່ອນ ມີດຂ້ອຍບໍ່ເຮັດຫຍັງ ຢ່າຊິຕີກ່ອນ ບໍ່ຕີ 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 ບໍ່ຕີເດີ ບໍ່ຕີ ເຂົາຈະຈ້ອງເຈົ້າ ວາງ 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 ເອີ ຮະ ເອີ ດຽວມາ ເອີ ດຽວ ນີ້ ນີ້ ໄປແລ້ວ ລົງໄປ ໃສ່ເຄື່ອງເດ້ ເຄື່ອງຂອງເຂົາ ເຄື່ອງຢູ່ນີ້ນະ ລຸງມາປີ ລຸງມາເບິ່ງເດ້ພີ່ນ້ອງ ວາງມີດກ່ອນ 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 ເອີ ກໍຢ້ານແລ້ວ ເບິ່ງເດີ ລະວັງເດີ ມີດກ່ອນ ລຸງດຽນ ລຸງດຽນ ກ່ອຍ ລຸງດຽນ ມີດນະ ວາງມີດ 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 ຕາມໄປດິ ປຸກໃສ່ ປຸກອີກ ປຸກອີກ ບໍ່ວ່າຈະກີ້ ກົວມັນຮ້ອນມັນນະວະ. ແລະທີ່ຜ່ານໄປກໍຄືຄລິບເຕັມໃນເລື່ອງຂອງຄລິບທີ່ວ່າເປັນກະແສໃນໂຊຊຽວຂອງລາວໃນປັດຈຸບັນ, ເຊິ່ງວ່າສຽງຂອງສັງຄົມກໍແຕກອອກເປັນຫຼາຍຝ່າຍເນາະ, ບາງຄົນກໍເຫັນໃຈເຈົ້າຂອງສວນ, ບາງຄົນກໍເຫັນໃຈໂຈນທີ່ວ່າເຂົ້າມາລັກກາເຟເນາະ, ເຊິ່ງວ່າເຫດການນີ້ເກີດຂຶ້ນໃນວັນທີ 11 ເດືອນ 1 ປີ 2026 ໃນຂະນະທີ່ເຈົ້າຂອງສວນກຳລັງຈະເຂົ້າໄປເກັບກາເຟໃນສວນຕົນເອງ ແລ້ວໄປພົບກັບຊາຍປິດສະໜາຜູ້ໜຶ່ງເນາະ ທີ່ວ່າກຳລັງເກັບກາເຟຢູ່, ເຊິ່ງມີການອຳພາງໃບໜ້າໂດຍການສວມຫວອມ ຫຼືວ່າໃສ່ໂມ່ງ, ກຳລັງລັກເກັບກາເຟຢ່າງຟ້າວຟັ່ງ. ໃນເວລານັ້ນ ເຈົ້າຂອງສວນພະຍາຍາມທີ່ຈະສອບຖາມ ແລະ ພະຍາຍາມທີ່ຈະຈັບໂຕຊາຍຄົນດັ່ງກ່າວເອົາໄວ້, ແຕ່ວ່າຊາຍທີ່ມາລັກກາເຟມີມີດຍາວເນາະ ທີ່ວ່າມີປາຍແຫຼມ, ເຊິ່ງວ່າເຈົ້າຂອງສວນຈຳນວນຫຼາຍຄົນພະຍາຍາມບອກໃຫ້ຊາຍຄົນດັ່ງກ່າວໃຫ້ວາງມີດລົງ, ເຊິ່ງໄກ່ເກ່ຍກັນຢູ່ຄ່ອນຂ້າງນານ, ແຕ່ວ່າຊາຍຄົນດັ່ງກ່າວກໍບໍ່ຍອມທີ່ຈະວາງມີດລົງ ແລະ ຍັງພະຍາຍາມທີ່ຈະອ້ອນວອນໃຫ້ເຈົ້າຂອງສວນບໍ່ຕ້ອງທຳຮ້າຍຮ່າງກາຍລາວ. ເຈົ້າຂອງສວນເນາະ ຍັງຄົງພະຍາຍາມທີ່ຈະເກ່ຍກ່ອມຊາຍຄົນດັ່ງກ່າວໃຫ້ວາງມີດລົງຕໍ່ໄປ, ແຕ່ໃນທີ່ສຸດຊາຍຄົນດັ່ງກ່າວພະຍາຍາມທີ່ຈະແລ່ນຫຼົບໜີໄປ ແລະ ຕອນສຸດທ້າຍເນາະ ກໍຄືບໍ່ໄດ້ຂໍ້ສະຫຼຸບວ່າຈັບຊາຍຄົນດັ່ງກ່າວໄດ້ຫຼືບໍ່ເນາະ, ເພາະວ່າວິດີໂອມັນຕັດໄປກ່ອນເນາະ. ຫຼັງຈາກທີ່ວ່າວິດີໂອດັ່ງກ່າວນີ້ຖືກເຜີຍແຜ່ລົງໃນໂຊຊຽວຂອງລາວ, ກໍຄືເຜີຍແຜ່ລົງໃນເວລາ 8 ໂມງກັບ 5 ນາທີຕອນກາງຄືນ ຫຼືວ່າ 20 ໂມງກັບ 5 ນາທີເນາະ ໃນວັນທີ 11 ເດືອນ 1 ປີ 2026 ກໍກາຍເປັນປະເດັນທັນທີ, ເຊິ່ງສັງຄົມກໍຖົກຖຽງກັນຄ່ອນຂ້າງທີ່ຈະໜາແໜ້ນເນາະ ທີ່ວ່າເຂົ້າໄປສະແດງຄວາມຄິດຄວາມເຫັນ, ເຊິ່ງວ່າສຽງຂອງຊາວບ້ານກໍແຕກອອກເປັນສອງຝ່າຍ, ຝ່າຍໜຶ່ງກໍເຫັນໃຈເຈົ້າຂອງສວນກາເຟ ແລ້ວກໍປະນາມຄົນທີ່ວ່າມາລັກກາເຟ, ແຕ່ວ່າແປກອີກຝ່າຍໜຶ່ງກໍຄືເຫັນໃຈໂຈນ ແລ້ວກໍອີ່ຕົນສົງສານໂຈນ, ໃຫ້ເຫດຜົນວ່າຖ້າໂຈນເຂົາບໍ່ທຸກຍາກ ບໍ່ລຳບາກແທ້ໆ ເຂົາກໍບໍ່ມາລັກເນາະ. ອັນນີ້ກໍຄືເປັນຄວາມຄິດຄວາມເຫັນແປກໆເນາະ ທີ່ວ່າຄົນຈຳນວນໜຶ່ງເຫັນໃຈໂຈນ ແລ້ວກໍເຂົ້າຂ້າງໂຈນ, ກໍຄືແບບຄ້າຍໆວ່າສະໜັບສະໜູນໃຫ້ໂຈນແບບອອກມາແບບ ເຄື່ອນໄຫວລັກສະນະແບບນີ້ ເຊິ່ງວ່າມັນເປັນສິ່ງທີ່ບໍ່ຖືກຕ້ອງຢູ່ແລ້ວເນາະ. ຈັ່ງໃດກໍຕາມ ການລັກຂະໂມຍຂອງຄົນອື່ນເປັນສິ່ງທີ່ບໍ່ຖືກຕ້ອງ ແລະກະມັນມີໂທດທາງກົດໝາຍເນາະ. ຖ້າວ່າເຂົາເຈົ້າຈັບໄດ້ກໍຄືຕິດຄຸກເນາະ. ຄືຕົກມາປີນີ້ ລາຄາກາເຟໃນບ້ານເຮົາຄ່ອນຂ້າງທີ່ຈະດີຫຼາຍເນາະ ເຊິ່ງວ່າຫຼາຍຄົນອາດຈະໄດ້ເຫັນ ແລະ ມີການເຜີຍແຜ່ລົງໃນໂຊຊຽວຄ່ອນຂ້າງທີ່ຈະຫຼາຍ. ບາງຄົນກໍໄດ້ເງິນມາເປັນປຶກເປັນປຶກເນາະ ຈາກການຂາຍກາເຟ. ສ່ວນຊາວສວນກາເຟປີນີ້ຖືວ່າປະສົບຜົນສຳເລັດຫຼາຍ, ບາງຄົນເຖິງຂັ້ນລ່ຳລວຍຈາກການຂາຍກາເຟໃນປີດຽວເນາະ. ບາງຄົນນີ້ມີສວນກາເຟຫຼາຍເນາະ, ຂາຍປີດຽວກໍເຖິງຂັ້ນວ່າລ່ຳລວຍໄດ້. ຜົນຜະລິດປີນີ້ອອກມາດີ, ກາເຟກະດົກໄດ້ຄຸນນະພາບ ແລະ ກໍຂາຍໄດ້ລາຄາດີກວ່າປີທີ່ຜ່ານມາ. ລາຄາກາເຟປີນີ້ຖືວ່າສູງເນາະ, ຄົນທີ່ວ່າມາຮັບຈ້າງເກັບກາເຟກໍໄດ້ດີຄືກັນ, ກໍຄືກິໂລໜຶ່ງເນາະ ສຳລັບກາເຟດິບທີ່ວ່າມີການເກັບກໍຄືປະມານ 5000 ກີບຕໍ່ 1 ກິໂລ ກໍຖືວ່າສູງ ເພາະວ່າມື້ໜຶ່ງນີ້ຖືວ່າເກັບໄດ້ຫຼາຍເນາະ. ຈັ່ງໃດກໍຕາມ ສະແດງຄວາມດີໃຈກັບຊາວສວນກາເຟເນາະ, ສຳລັບປີນີ້ຖືວ່າປະສົບຜົນສຳເລັດ ແລະ ກໍໄດ້ຜົນຜະລິດຄ່ອນຂ້າງທີ່ຈະດີ, ຂາຍກໍໄດ້ເງິນຫຼາຍເນາະ. ແຕ່ວ່າຕອນນີ້ອາກາດໜາວກະກຳລັງຄຸກຄາມສວນກາເຟເຊັ່ນກັນ, ໂດຍສະເພາະໃນພື້ນທີ່ຂອງເມືອງປາກຊ່ອງ ຂອງແຂວງຈຳປາສັກ ເຊິ່ງວ່າເປັນພື້ນທີ່ທີ່ແບບຄ່ອນຂ້າງທີ່ຈະໜາວກວ່າພາກອື່ນໆຫັ້ນແຫຼະ, ກໍຄືທຽບເທົ່າກັບຫົວພັນ ທຽບເທົ່າກັບໄຊສົມບູນເນາະ. ສຳລັບປາກຊ່ອງນີ້ຖືວ່າເປັນພື້ນທີ່ສູງ ແລະ ກໍມີຄວາມເຢັນພໍໆກັບທາງຫົວພັນເນາະ. ຄືພູພຽງບໍລະເວນເນາະ ເປັນບ່ອນທີ່ປູກກາເຟຫຼາຍທີ່ສຸດໃນລາວ ແລະ ກໍໄດ້ກາເຟທີ່ຄຸນນະພາບ ແລະ ກໍຂາຍໄດ້ລາຄາດີ ເນື່ອງຈາກວ່າມັນເປັນເຂດພູເຂົາໄຟເກົ່າເນາະ, ເຊິ່ງວ່າຄ່ອນຂ້າງທີ່ຈະໄດ້ຜົນຜະລິດດີຢູ່ແລ້ວ ແລະ ກໍຂຶ້ນຊື່ໃນລະດັບໂລກສຳລັບກາເຟໃນທີ່ພູພຽງບໍລະເວນ ຫຼືວ່າໃນພື້ນທີ່ຂອງເມືອງປາກຊ່ອງຂອງແຂວງຈຳປາສັກ. ຄືພູພຽງບໍລະເວນຕັ້ງຢູ່ໃນເຂດພາກໃຕ້ຂອງລາວ, ກວມເອົາເນື້ອທີ່ຂອງແຂວງຈຳປາສັກ, ແຂວງສາລະວັນ, ແຂວງເຊກອງ ແລະ ແຂວງອັດຕະປື, ເຊິ່ງເປັນເຂດທີ່ມີຄວາມອຸດົມສົມບູນສູງ. ພູພຽງບໍລະເວນນີ້ມີຄວາມສູງສະເລ່ຍເນາະ ຈາກໜ້ານ້ຳທະເລກໍຢູ່ປະມານ 800 ຫາ 1350 ແມັດ ຈາກໜ້ານ້ຳທະເລ. ອັນນີ້ຖືວ່າຄ່ອນຂ້າງທີ່ຈະສູງ ແລະ ກໍສົ່ງຜົນໃຫ້ມີອາກາດໜາວເນາະ. ຈຸດທີ່ສູງທີ່ສຸດຂອງພູພຽງບໍລະເວນກໍຈະເປັນເຂດພູເທວະດາ, ເຊິ່ງວ່າມີຄວາມສູງປະມານ 1570 ແມັດ ຈາກລະດັບໜ້ານ້ຳທະເລ. ດ້ວຍຄວາມສູງໃນລະດັບນີ້ ເຮັດໃຫ້ພູພຽງບໍລະເວນມີສະພາບອາກາດທີ່ເຢັນຕະຫຼອດປີ ແລະ ກໍເໝາະສົມແກ່ການປູກພືດເສດຖະກິດຕ່າງໆ, ໂດຍສະເພາະແມ່ນກາເຟທີ່ມີຊື່ສຽງໂດ່ງດັງລະດັບໂລກ. ຄືກາເຟຍີ່ຫໍ້ດັງໆໃນລາວກໍໃຊ້ກາເຟມາຈາກພູພຽງບໍລະເວນເນາະ, ເຊິ່ງວ່າເປັນກາເຟທີ່ໃຫ້ຄຸນນະພາບທີ່ດີ ເພາະວ່າເປັນພື້ນທີ່ຂອງພູເຂົາໄຟເກົ່າ. ແຕ່ວ່າປີນີ້ຄວາມໜາວໃນເຂດພູພຽງບໍລະເວນກຳລັງທຳລາຍຕົ້ນກາເຟເນາະ, ຫຼາຍຄົນອາດຈະໄດ້ເຫັນ ແລະ ເຂົາເຈົ້າແຊລົງໃນໂຊຊຽວ. ດຽວນີ້ນີ້ຕົ້ນກາເຟນີ້ຢືນຕາຍຈຳນວນຫຼາຍເນາະ, ກໍຄືຖືກນ້ຳໝອກນ້ຳຄ້າງ ມັນເຮັດໃຫ້ຕົ້ນກາເຟຕາຍເນາະ, ເນື່ອງຈາກວ່າອາກາດມັນເຢັນຈັດ, ເກີດນ້ຳໝອກເກາະໃບກາເຟ ແລະ ກໍກາຍເປັນນ້ຳແຂງທີ່ວ່າເຄືອບໃບກາເຟເອົາໄວ້ ແລະ ກໍສົ່ງຜົນໃຫ້ໃບກາເຟຖືກແຊ່ແຂງ ແລະ ກໍຕາຍໃນທີ່ສຸດເນາະ, ສຳລັບຕົ້ນກາເຟທີ່ວ່າຫາກະປູກໃໝ່. ເຖິງແມ່ນວ່າກາເຟສ່ວນໃຫຍ່ຈະມັກອາກາດທີ່ເຢັນ, ແຕ່ກໍທົນກັບສະພາບອາກາດໜາວຈັດບໍ່ຄ່ອຍໄດ້ປານໃດເນາະ, ສຳລັບຕົ້ນກາເຟ. ຜົນກະທົບເນາະ ທີ່ວ່າພົບກັນສ່ວນໃຫຍ່ແມ່ນເກີດກັບຕົ້ນກາເຟທີ່ກຳລັງປູກໃໝ່. ຖ້າສະພາບອາກາດຍັງຄົງໜາວແບບນີ້ຕໍ່ໄປ, ຄວາມເສຍຫາຍຈະຍິ່ງທະວີຄູນ ແລະ ກໍເພີ່ມເປັນວົງກວ້າງຫຼາຍຂຶ້ນ. ສະພາບອາກາດໜາວເຢັນແບບນີ້ອາດຈະສົ່ງຜົນກັບຜົນຜະລິດກາເຟໃນປີຕໍ່ໆໄປເນາະ, ເພາະວ່າປີນີ້ຕົ້ນກາເຟຕາຍຫຼາຍເນາະ, ປີໜ້າກໍອາດຈະໄດ້ກາເຟທີ່ບໍ່ເທົ່າກັບປີນີ້. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບເຈົ້າຂອງສວນກາເຟທີ່ມັນຢືນຕົ້ນຕາຍເນາະ, ເພາະວ່າອາກາດມັນໜາວ, ມັນໜາວຈັດ ເຮັດໃຫ້ນ້ຳແຂງນີ້ມັນໄປເກາະໃບກາເຟ ແລະ ເຮັດໃຫ້ຕົ້ນກາເຟມັນຢືນຕົ້ນຕາຍເນາະ. ຈັ່ງໃດກໍຕາມ ສະແດງຄວາມເສຍໃຈ, ຕ້ອງໄດ້ມານັບໜຶ່ງໃໝ່ອີກເນາະ ສຳລັບຊາວສວນກາເຟ. ຄັນວ່າປີນີ້ກາເຟມັນຕາຍຫຼາຍຈາກອາກາດໜາວເຢັນ, ປີໜ້າກໍແນ່ນອນລະ ຈະສົ່ງຜົນກັບເລື່ອງຂອງປະລິມານກາເຟ ແລະ ກໍຄຸນນະພາບຂອງກາເຟນຳດ້ວຍເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ, ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ, ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.